ະແນກສະຫະພັນແມ່ຍິງ ກອງບັນຊາການທະຫານແຂວງຄຳມ່ວນ ໄດ້ລົງເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນສະຫະພັນແມ່ຍິງແຂວງຄຳມ່ວນຄັ້ງທີ 11 ແລະ ມະຕິກອງປະຊຸມຜູ້ແທນແມ່ຍິງທົ່ວກອງທັບສະໄໝທີ 9 ຢູ່ໂຮງຮຽນການທະຫານທ້ອງຖິ່ນ ກອງບັນຊາການທະຫານແຂວງ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນໂທ ໜູຄຳ ນຽມພາຈັນ ຄະນະພັກຮາກຖານ ຮອງຫົວໜ້າຫ້ອງການເມືອງ ກອງບັນຊາການທະຫານແຂວງຄຳມ່ວນ, ສະຫາຍພັນຕີ ສົມບັດ ເພັດມະນີ ຮອງຫົວໜ້າການເມືອງໂຮງຮຽນການທະຫານທ້ອງຖິ່ນ, ມີຄະນະພັກຄະນະບັນຊາ ພະແນກສະຫະພັນແມ່ຍິງທະຫານແຂວງ, ຄະນະພັກຄະນະບັນຊາ ພ້ອມດ້ວຍສະມາຊິກຊາວໜຸ່ມແມ່ຍິງກົມກອງດັ່ງກ່າວເຂົ້າຮ່ວມເຊື່ອມຊຶມ. ສະຫາຍຮ້ອຍເອກ ນາງ ແສງມະນີ ນວນໂອຊາ ເລຂາໜ່ວຍສະຫະພັນແມ່ຍິງໂຮງຮຽນການທະຫານທ້ອງຖິ່ນ ໄດ້ຜ່ານບົດສະຫຼຸບໃນການຈັດຕັ້ງປະຕິບັດວຽກງານຂອງໜ່ວຍໄລຍະ 1 ປີຜ່ານມາ, ພ້ອມທັງໄດ້ຮັບຟັງການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະຫະພັນແມ່ຍິງແຂວງຄຳມ່ວນຄັ້ງທີ 11 ທີ່ໄດ້ໄຂຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 8 ພຶດສະພາ ປີ 2025 ທີ່ຜ່ານມາ ແລະ ເຜີຍແຜ່ຜົນສຳເລັດກອງປະຊຸມຜູ້ແທນແມ່ຍິງທົ່ວກອງທັບຄັ້ງທີ 9 ທີ່ໄດ້ດຳເນີນຢ່າງເປັນທາງການໃນວັນທີ 30 ມັງກອນ 2025 ຢູ່ທີ່ສະໂມສອນກົມໃຫຍ່ການເມືອງກອງທັບ. ເຊິ່ງການເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ດັ່ງກ່າວຄັ້ງນີ້ ແມ່ນໄດ້ຍົກໃຫ້ເຫັນເຖິງໝາກຜົນ ແລະ ຜົນສຳເລັດຂອງກອງປະຊຸມດ້ວຍຄວາມຮັບຜິດຊອບ ແລະ ຄວາມເປັນເອກະພາບສູງຂອງຜູ້ແທນທີ່ເຂົ້າຮ່ວມ ໃນການຮັບຮອງເອົາຮ່າງບົດລາຍງານການເມືອງຕໍ່ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄຳມ່ວນຄັ້ງທີ 11 ເຊິ່ງໄດ້ກຳນົດທິດທາງວຽກງານ 5 ປີຕໍ່ໜ້າ, ມີແປດທິດທາງລວມ ແລະ 24 ຄາດໝາຍສູ້ຊົນ, ຮັບຮອງເອົາຮ່າງບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງແຂວງໄລຍະ 5 ປີ, ມີເກົ້າແຜນງານ 24 ໂຄງການ, ຮ່າງບົດສຳຫຼວດການນຳພາຂອງຄະນະບໍລິຫານງານສະຫະພັນແມ່ຍິງແຂວງຄຳມ່ວນສະໄໝທີ 10 ເຊິ່ງໄດ້ຕີລາຄາການຈັດຕັ້ງປະຕິບັດວຽກງານຕາມພາລະບົດບາດທີ່ໄດ້ກຳນົດໄວ້ໃນກົດລະບຽບ ແລະ ກົດໝາຍວ່າດ້ວຍສະຫະພັນແມ່ຍິງລາວຢ່າງພາວະວິໄສ, ພ້ອມທັງໄດ້ຍົກໃຫ້ເຫັນຜົນຂອງການດຳເນີນການປ່ອນບັດເລືອກຕັ້ງ ແລະ ຮັບຮອງເອົາຄະນະບໍລິຫານງານສະຫະພັນແມ່ຍິງແຂວງ ແລະ ຜ່ານຂໍ້ຕົກລົງຂອງສູນກາງສະຫະພັນແມ່ຍິງລາວ ວ່າດ້ວຍການຮັບຮອງເອົາຄະນະບໍລິຫານງານສະຫະພັນແມ່ຍິງແຂວງຄຳມ່ວນສະໄໝທີ 11 ຈຳນວນ 29 ສະຫາຍ ໄດ້ສຳເລັດຕາມລະດັບຄາດໝາຍ. ຈາກນັ້ນກອງປະຊຸມກໍໄດ້ຜ່ານຮ່າງໂຄງການດຳເນີນງານຂອງຄະນະບໍລິຫານງານສະຫະພັນແມ່ຍິງແຂວງຄຳມ່ວນສະໄໝທີ 11 ໄລຍະ 5 ປີ ປີ 2025 ຫາ 2029 ຕື່ມອີກ.